ເຊົ້ານີ້ທີ່ບ້ານກໍບົງ, ນີ້ຄືບ້ານກໍບົງ ເມືອງນາກາຍ ແຂວງຄຳມ່ວນ, ເຊິ່ງພາບບັນຍາກາດໃນຊ່ວງຍາມເຊົ້າໝອກຈະຫຼາຍໆ ພີ່ນ້ອງເອີຍ. ວິຖີຊີວິດຂອງຊາວບ້ານກະຍັງຢູ່ແບບລຽບງ່າຍ, ເຊິ່ງບ່າວຕຽງຄຳຕື່ນເຊົ້າມາໃນເຊົ້ານີ້ ບ່າວຕຽງຄຳຈະເລາະເບິ່ງພາບບັນຍາກາດວິຖີຊີວິດຂອງຊາວບ້ານບ້ານກໍບົງ ຍາມເຊົ້າ ຢູ່ທີ່ບ້ານກໍບົງ ເມືອງນາກາຍ ແຂວງຄຳມ່ວນ ພີ່ນ້ອງເອີຍ. ກະສະບາຍດີເນາະພີ່ນ້ອງ, ພົບກັບບ່າວຕຽງຄຳນາກາຍ. ມື້ນີ້ຍັງຢູ່ທີ່ບ້ານກໍບົງ ພີ່ນ້ອງເອີຍ, ເປັນເຊົ້າວັນແລກທີ່ບ່າວຕຽງຄຳເດີນທາງມາຮອດ. ກະເດີນທາງມາຕັ້ງແຕ່ມື້ວານນີ້ລະ ຮອດຕອນຄ່ຳໆແລ້ວເນາະ. ຄືບັນຍາກາດຍາມເຊົ້າຢູ່ທີ່ບ້ານກໍບົງ. ສະບາຍດີ. ໄປທາງໃດວານນີ້? ເຮືອນ. ມື້ນີ້ໄປໃສມື້ນີ້? ອໍ ຂຶ້ນເຮືອນໃໝ່ ຂຶ້ນເຮືອນໃໝ່. ດຽວຈັກໜ້ອຍຈັ່ງໄປເບິ່ງ. ຈັກໜ້ອຍຈັ່ງຊິໄປເບິ່ງເດີ. ຈຸດນີ້ແມ່ນບໍ່ ອັນຕົ້ນແຈທີ່ເກົ່າແກ່ທີ່ສຸດນະ? ອໍ ຕົ້ນແຈ ຕົ້ນແຈທີ່ເກົ່າແກ່ທີ່ສຸດເນາະ, ແລ້ວກໍຕົ້ນໃຫຍ່ເລີຍນີ້ ເຈົ້າເດັດໄປກິນບໍ່ລະ? ຊຸມຕົ້ນແຈທີ່ມີອາຍຸຫຼາຍທີ່ສຸດລະຢູ່ຈຸດນີ້ພີ່ນ້ອງ. ດຽວເຮົາເລາະເບິ່ງໝູ່ບ້ານຈັກໜ້ອຍໜຶ່ງເນາະ ເຮືອນເພິ່ນ. ໂອ້ ທາງນີ້ຍັງໄດ້ຍິນສຽງຕຳເຂົ້າຢູ່ເດ້. ດຽວຂໍຂຶ້ນໄປເບິ່ງເພິ່ນຕຳເຂົ້າຢູ່ເທິງເຮືອນເພິ່ນຈັກໜ້ອຍໜຶ່ງ. ນີ້ຄືບ້ານກໍບົງ. ໂອ້ ສຽງຕຳເຂົ້າ. ແຕ່ວ່າຢູ່ທາງນີ້ນີ້ ຢູ່ເມືອງນາກາຍນີ້ ສ່ວນໃຫຍ່ແລ້ວຈະຕຳເຂົ້າຢູ່ເທິງເຮືອນເນາະ. ສຽງຕຳເຂົ້າເພິ່ນ ປຸກ ປຸກ ປຸກຢູ່ພຸ້ນ. ໂອ້ ຕຳສອງຄົນ. ໄປພີ່ນ້ອງ ດຽວຂຶ້ນໄປເບິ່ງ. ໂອ້ ອາຈໍກໍເຝົ້າເລີຍເນາະ ອາຈໍນີ້. ອາຈໍນີ້. ໄປ ດຽວຂໍເບິ່ງຕຳເຂົ້າໜ່ອຍເດີ. ໂອ້ ຍັງຕຳຢູ່ເນາະ ຍັງຕຳຢູ່ເນາະ ທາງພີ້ເນາະ. ໂອ້ ຕຳສອງເລີຍ. ໂອ້ ເບິ່ງເຮືອນຊານເພິ່ນ ຕຳເຂົ້າປຸ້ນ ເຂົ້າປຸ້ນສາລີ. ບໍ່ແມ່ນເຂົ້າປຸ້ນ ເຂົ້າປຸ້ນ. ໂອ້ຍ ທານບໍ່ເຮີ້ຍ. ສອງຄົນເລີຍເນາະ ນີ້. ໂອ້ ເພື່ອຊິໄດ້ເປັນເຂົ້າກິນເນາະ ເຂົ້າປຸ້ນ ເຂົ້າປຸ້ນຕຳ. ໂອ້ ແລ້ວໜຶ້ງໃສ່ເຂົ້າເລີຍ. ໂອ້ ໄດ້ໜຶ້ງໃສ່ເຂົ້າອີກ. ໝາກສາລີບໍ່ນີ້? ເອີລະ ໝາກສາລີນັ້ນ. ໂອ້ ຕຳແລ້ວເອົາໄປໜຶ້ງໃສ່ກັບເຂົ້າ ເພາະວ່າເຂົ້າມັນຫາຍາກເນາະ. ເຂົ້ານ້ອຍ ເຂົ້າອຶດຢູ່ພີ້ນະ. ເຂົ້າອຶດ ເຂົ້າບໍ່ມີເຂົ້າ ຕຳອັນນີ້ໃສ່. ຄວັນເພິ່ນນີ້ກໍບໍ່ທຳມະດາ. ໂອ້ ຄວັນຊະດຽວເລີຍ. ເບິ່ງ ຂ້ອຍຕຳຊິຢ້ານຟົງອອກເບິດ ຂ້ອຍຕຳ. ເຂົ້າກໍຕຳບໍ່? ເຂົ້າກໍຕຳ ຄັນມີຫຼາຍຊິບໍ່ມີກໍຕຳເອົາ. ເອີ ທີ່ຕຳນີ້ຍ້ອນວ່ານ້ອຍ. ເອີ ນີ້ກໍຕຳແລ້ວແຫຼະ. ແຊ່ ແຊ່ແຫຼະ. ໂອ້ ຊິເອົາກິນມື້ນີ້ເລີຍບໍ່ນີ້? ເອີ ກິນເຊົ້ານີ້ເລີຍ. ກິນຕອນເຊົ້ານີ້ເລີຍ. ເອີ. ໂອ້ ດຽວເບິ່ງຂັ້ນຕອນເພິ່ນ. ຄົນເຂົ້າແລ້ວ. ເອົາເຂົ້າ ເຂົ້າ ເຂົ້າ. ຄົນໃສ່ເຂົ້ານັ້ນແຫຼະ. ໂອ້ ສຸກກິນ. ຈັກຄົນຈະຢູ່ເຮືອນເຮົານີ້? ແປດ. ສົມພໍເພິ່ນຈັ່ງໄດ້ປົນສາລີນີ້ ໄດ້ເຫັນປົນສາລີອີ່ຫຼີເດ້ນີ້. ຖືວ່າຄ້າງໝູ່ໜຶ່ງໄວ້ຫັ້ນ ຕຽມປົນໂຕນີ້ແມ່ນບໍ່? ອີກໂຕນັ້ນນະ. ໂອ້ ມັນອີກໜຶ່ງໂຕນັ້ນ. ບໍ່ມີເຂົ້ານະ. ອຶດເຂົ້າເນາະ. ຕາຍແລ້ວບໍ່ມີແນວກິນ. ອຶດເຂົ້າເນາະຢູ່ພີ້ເນາະ. ຂາຍບໍ່ໄດ້. ບໍ່ເຄີຍເຫັນອີ່ຫຼີເດ້. ຫຼາຍຄົນກໍບໍ່ເຄີຍເຫັນ. ແມ່ນນະ. ຢູ່ບ້ານບໍ່ມີເນາະ. ບໍ່ ຢູ່ບ້ານ 30 ປີແລ້ວບໍ່ໄດ້ຕຳ. ຫັ້ນລະ ບ້ານໃດ? ຢູ່ຫົວພູນີ້ແຫຼະ. ຢູ່ຫົວພູ ແປກແລ້ວ. ບໍ່ ແຕ່ກ່ອນແຕ່ 30 ປີທີ່ໄດ້ຕຳ. ສະໜຸກເນາະ. ສະໜຸກໂພດແລ້ວ. ກິນເຂົ້າສານ. ກິນເຂົ້າສານ ຊື້ແຕ່ເຂົ້າສານ. ປ້າ ຈົນແຈບເນາະ. ແລ້ວເອົາບ່ວງຂວັດເອົາບໍ່? ຫົກບໍ່ເປັນ ຕຳໃຫ້ມັນອອກ. ໂອ້ ຕຳໃຫ້ມັນອອກອີກ. ຈັ່ງບາງເລີຍ ດຽວເຮົາຊິ ເຂົາມືຫົວພູເດີ ຫົວພູເບິ່ງ. ແມ່ນ. ຄົນບ້ານນອກ. ເຂົາເຈົ້າບໍ່ເຫັນເດ້ ເຂົາເຈົ້າກໍຊິເຫັນ ປ້າ ແມ່ນຫຍັງ ເຂົາເຈົ້າຍັງເຮັດແນວນີ້ກິນຢູ່ເນາະນີ້. ກໍມີກິນ ເຮັດແນວນີ້ກິນ. ຄົກກໍ ເຮັດໄຮ່ເຮັດສວນຕຳ. ຄົກກໍແມ່ນຢູ່ເຮືອນຄົວເລີຍນີ້ ຍັງບໍ່ແຫຼກອັນນີ້ເນາະ ຍັງໄດ້ຕຳອີກເນາະ. ປ້າ ສ່ຳນີ້ພຸ້ນນະ ຈັ່ງໃດນະ. ປ້າ ສ່ຳນີ້ລະຈຶ່ງຄົນເຂົາ ມັນບໍ່ສຸກ. ໂອ້ ບໍ່ຊັ້ນສາລີບໍ່ສຸກເນາະ. ຄັນຮຸ່ງເອົາຊິໄດ້. ປ້າ ພີ່ນ້ອງ ຕຳໃຫ້ແຫຼກ. ຄືຢູ່ນີ້ບໍ່ມີໄຟຟ້າພີ່ນ້ອງເອີຍ. ຢູ່ນີ້ບໍ່ມີໄຟຟ້າ ກໍເລີຍຕ້ອງໄດ້ຕຳ. ບໍ່ມີ ທຳແຈງກ່ອນ ຕຳ ມີໄຟຟ້າຊິໄຂເລີຍ ແຈງ ຕຳແຕ່ເຊົ້າພຸ້ນ. ປ້າດ ພໍແລ້ວນະ ເອົາ ມີແຕ່ຜູ້ຍິງແມ່ນບໍ່ຕຳນີ້? ຜູ້ຊາຍລະບໍ່ເຄີຍຕຳ. ໂອ້ ຕຳແຕ່ຂາມ ມີຜົວກໍຜົວບໍ່ໄດ້ຕຳ ມີແຕ່ເມຍຕຳໃຫ້ກິນ. ມີແຕ່ເມຍ ເມຍບໍ່ເຮັດລະບໍ່ໄດ້ກິນ. ໂອ້ໂຫ ເມຍບໍ່ເຮັດລະບໍ່ໄດ້ກິນ. ຜູ້ຊາຍບໍ່ເຄີຍໄດ້ຕຳ. ສະບາຍເນາະ ເປັນ ໄດ້ຕຳເຂົ້າ. ໂອ້ ເປັນຜູ້ຊາຍນີ້ສະບາຍເນາະ. ສະບາຍ. ຕຳເຂົ້ານີ້ຜູ້ຕຳຊາຍກໍໄດ້. ໂອ້ ອັນນີ້ ແຕ່ຕຳສາລີມັນຍາກ ມັນໜຽວ. ມັນໜຽວແລ້ວເພື່ອຊິແຫຼກ. ເຖິງຍັງໄດ້ກິນ. ເບິ່ງດູພີ່ນ້ອງ ຕຳເຂົ້າໄປ ເພື່ອມັນຊິແຫຼກ. ໂອ້ ແລ້ວມາປົນກັບອັນນີ້ແມ່ນບໍ່ນີ້? ປົນກັບເຂົ້າທີ່ໝ້າແລ້ວ. ເຂົ້າໝ້າ. ຄືເຂົ້າເພິ່ນນີ້ໝ້າແລ້ວ ແລ້ວກະມາເອົາໝາກສາລີຫັ້ນຕຳໃຫ້ມັນໝຸ່ນໆແຫຼກໆ ແລ້ວຈັ່ງເອົາມາປົນ ສະລາວປົນໃສ່ກັບເຂົ້ານີ້ຈັ່ງເປັນໜຶ້ງ. ໜຶ້ງກະຖ້າວ່າເຮົາປ່ອຍໃຫ້ມັນເຢັນນີ້ ມັນກະຊິຈ້ານອອກເນາະ. ຕ້ອງໄດ້ກິນຕອນຮ້ອນໆອີກ ຈັ່ງແຊບ. ກິນຕອນຮ້ອນນະ ເຢັນມັນໂຄ. ກິນຕອນເຢັນແລ້ວມັນໂຄ. ເອົາ ດຽວໄດ້ຊີມຢູ່ດອກ. ເອົາຊີມນະ. ຄວາມລຳບາກຂອງເພິ່ນສ່ຳໃດ ເພື່ອຊິໄດ້ກິນເຂົ້າກິນນ້ຳ. ຄືເຮົານີ້ສະບາຍ ສະບາຍແຮງພຸ້ນລະ. ເມື່ອເພິ່ນເຮືອນແຕ່ເພິ່ນມີ. ຫຼານນ້ອຍກໍຢາກເຂົ້າແລ້ວ ຕື່ນຂຶ້ນມາເນາະ ແມ່ເພິ່ນຍັງຕຳເຂົ້າບໍ່ແລ້ວຢູ່ເນາະ. ອໍ ໝົດປີໝົດ ເບິດປີເບິດຊາດເຮັດແນວນີ້ເນາະ. ຈັກ ເທົ່າໃດປີແລ້ວເນາະ? ຈັກປີແຕ່ເກີດ ແຕ່ເກີດມາ. ປາດໂທ້ ບໍ່ແມ່ນທຳມະດາພີ່ນ້ອງເອີຍ. ຍັງກິນນີ້ແຫຼະ ເພິ່ນວ່າເຂົ້າປຸນສາລີ. ກ່ຽວແຂກທາງຂຶ້ນມາເຫັນແລ້ວ ເອີ ເບິ່ງນະ ຄຳບໍ່ເຄີຍເຫັນເນາະ. ແຄ່ບໍ່ເຄີຍເຫັນເລີຍ ເບິ່ງນະ. ເຂົ້າປຸນສາລີແທ້ໆເລີຍພີ່ນ້ອງ ເພື່ອຊິໄດ້ກິນເຂົ້າ. ບັດນີ້ ບັດນີ້ເຂົ້າກະ ແມ່ໄປຊື້ຂະໜົມມາ. ເຄິ່ງແລ້ວເຄິ່ງອີກເດ້ພີ່ນ້ອງເອີຍ. ເບິ່ງນັ້ນບໍ່ມີຄົກ ມັນໄດ້ຈົນວ່າບໍ່ມີມາກິນ ຈົນເຮັດນັ້ນນະ. ເຂົ້າລະເຂົ້າໄຮ່ບໍ? ເອີ ເຂົ້າໄຮ່ເຂົ້ານາ. ເອີ ຜູ້ມີນາກະຈັກຈຳນວນໜ້ອຍເນາະ ນາກະເນາະ ໜ້ອຍຄົນໜ້ອຍເຈົ້າ. ແຕ່ຢູ່ເຮືອນນີ້ເຮັດໄຮ່ເນາະ. ເອີ ເຮັດໄຮ່. ອໍ ປ້າ ເຂົ້າໄຮ່ແຮງເຕັກເລີຍ ເພື່ອຊິໄດ້ກິນ ຈັກຖາງ ຈັກຖາງແລ້ວເພິ່ນຍັງຈູດຍັງຮື້. ເອີ ຮື້ແລ້ວຍັງມັນສັກລະນຳເສຍຫຍ້າ. ປ້າ ເພື່ອຊິໄດ້ກິນເຂົ້າໄຮ່ບໍ່ທຳມະດາ. ດຽວເບິ່ງຂັ້ນຕອນເພິ່ນພີ່ນ້ອງ ເບິ່ງຂັ້ນຕອນເພິ່ນ. ເອົາບ່ວງ ບາລຳນີ້ແມ່ນຫຍັງ? ອໍ ສອງ ສອງກ້ານ. ເອີ ອິດບ່ວງບໍ? ວ່າແນວໃດກໍມື້ກີ້ນີ້ ອິດບ່ວງ ບາລຳເນາະ ບາລຳລະສອງເນາະ. ເອົາໄປເຮັດຫຍັງເອີຍ? ຮະ? ເອົາໄປເຮັດຫຍັງ? ໂອ້ ໂອ້ ປາກລາວບໍ່ຮູ້ເລີຍຜູ້ນ້ອຍ. ໂອ້ ໂອ້ ນີ້ໆໆ ມາແລ້ວ ມາແລ້ວ ມາແລ້ວ. ໂອ້ ອັນນີ້ ເອົາເຂົ້າໂຕນີ້ເນາະ ເອົາເຂົ້າ ເອົາເຂົ້າ ເອົາເຂົ້າໃສ່ຫວດ. ເອົາສາລີນີ້ໃສ່ຕອນໃດຊັ້ນ? ເອີ ຖ້າເບິ່ງເອົາ ຖ້າເບິ່ງເອົາ ຖ້າເບິ່ງເອົາ. ເອີ ຢ່າຖາມເພິ່ນ. ຖາມນະ ຖາມນະ. ເນາະ. ໄມ່ເຄີຍຖາມ ຖາມຄືເຮົາບໍ່ຮູ້ລາວ ເນາະ ເນາະ ກໍຖາມດຽວເນາະ. ຂັ້ນຕອນເຮັດແນວໃດ ເຮົາບໍ່ຮູ້ເດ້ຊະ. ເອີ ມາເຂົ້າກອງນຳອ້າຍແມ່. ບັດແລ້ວໄດ້ເບິ່ງຕອນໃຫຍ່ໃດ ຕອນໃຫຍ່ໆ ແລ້ວໄດ້ເບິ່ງໃດ. ໄດ້ ອ້າຍຈະຂຶ້ນອີກ ດຽວຂຶ້ນ ຂຶ້ນນີ້ແລ້ວລະ ຂຶ້ນອີກແລ້ວ. ເຮົາມາຕະຫຼອດໃດ ເຮົາມາບ້ານນີ້. ແຕ່ກ່ອນເຮັດວຽກ ມາເຮັດວຽກເດ້. ແຕ່ນີ້ ອໍ ອັນນີ້ຄືເຂົ້າ. ບັດນີ້ຖ້າເບິ່ງຂັ້ນຕອນ ຕອນເຂົ້າເພິ່ນເອົາປົນກັບໝາກສາລີ ເພິ່ນເຮັດຈັ່ງໃດ ດຽວຖ້າເບິ່ງພີ່ນ້ອງ. ລຸກລະໜຶ່ງເຂົ້າໜຶ່ງລະ. ພາສາອັງກິດໄດ້. ຕົວນີ້ເຂົ້າ ຕົວນີ້ ໂອ້ ປາຍມັນສະເດັດຄັກແນ່ເນາະ. ເອີ ໂອ້ ເອົາ ໂອ້ ພຸ້ນນະ ລາວມາຖອກໃສ່ກັບ ລົງຮອດພຸ້ນກໍບໍ່ໄດ້ຖາມຮູ້. ແລ້ວຈັກຊິຖາມເພິ່ນເນາະ. ແຕ່ເຂັນແຕ່ພຸ້ນກໍເຮົາກໍຍັງເປັນສາວຢູ່ເດ້. ເຮົາກໍບໍ່ຮູ້. ລົງຫົວພູຈັກເທື່ອ? ເອີ ຫຼາຍເທື່ອແລ້ວ ຫຼາຍເທື່ອ ແຕ່ລົງຫົວພູນັ້ນນະ. ເອີ ເອົາມາເບິ່ງຂັ້ນຕອນມັນພີ່ນ້ອງ. ເຂັນໂຕເກົ່ານັ້ນເນາະ. ປ້າ ໂຕນີ້ເອົາມາປົນບັດນີ້ເນາະ. ປົນໂຕທີ່ຕຳຫັ້ນ. ໂຈະອັນນັ້ນ ໂຈະນາໄກ່ ນາກ້ອນເປລັດນັ້ນ. ໄອ້ພອງ ໄອ້ຊຽງຂຶ້ນເຮັດ ແຄມນັ້ນນະເນາະ. ໂດຍ ເບິ່ງ ບັດນີ້ມາປົນໃສ່ເຂົ້າ ໄມ້ຈັ່ງເລະ ສາລີ ນີ້ຄືເຂົ້າປົນສາລີ. ເອີ ທີ່ເພິ່ນວ່າ ກ່ອນທີ່ຈະເອົາໄປໜຶ້ງ. ທີ່ປົນນີ້ເພາະວ່າເຂົ້າເຮົາມີໜ້ອຍພີ່ນ້ອງເອີຍ ເຂົ້າມີໜ້ອຍ ແລ້ວກໍເລີຍ ໂອ້ຍ ໜຶ້ງເຂົ້າ ໜຶ້ງເຂົ້າປົນໝາກສາລີປັນລູກກິນ. ເອີ ຄັນບໍ່ມີເຂົ້າແລ້ວໃສ່ໜ້ອຍແລ້ວມັນບໍ່ແຊບ ໃສ່ໜ້ອຍເຂົ້າບໍ່ ຍັງບໍ່ມີເຂົ້າເລີຍ ໃສ່ຫຼາຍມັນຈຶ່ງແຊບບໍ່ເລີຍ. ໃສ່ເຂົ້າເຮົາບໍ່ຫຼາຍ? ເອີ ຄັນມີເຂົ້າ. ໃສ່ເຂົ້າຫຼາຍແລ້ວແຊບຫວາ? ທາງແຊບ ທາງມັນບໍ່ຄໍ. ໂອ້ ຄັນໃສ່ສາລີຫຼາຍກໍ ມັນກໍຢາກໂຂເນາະ. ກິນບໍ່ໄດ້ ແຂງໝົດ. ເອີ ໝົດ. ມື້ອື່ນມື້ຮືກໍເມືອ ມື້ອື່ນກໍເມືອ ຊິຂຶ້ນວັງຈາງ. ມາຢູ່ພີ້ກໍມາເລີຍ ເຮົາວ່າບໍ່ເຄີຍໄປຫຼິ້ນໄປນອກເລີຍ ໄປແຕ່ດຳນັ້ນເລີຍ ເຮົາບໍ່ຮູ້. ແມ່ນໆ ໂອ້ ອັນນີ້ເຂົ້າຜົນສາລີພີ່ນ້ອງເອີຍ ເຂົ້າຜົນສາລີຂອງແທ້. ເມືອລະ ເມືອຮອດພຸ້ນແລ້ວ ເຮົາເມຍເບິ່ງນະ. ໂດຍ ນັ້ນແຫຼະ ນັ້ນແຫຼະ ໃຫ້ເພິ່ນເບິ່ງ ເພິ່ນບໍ່ເຄີຍເບິ່ງ ບໍ່ເຄີຍເຫັນ ແຕ່ເກີດແລ້ວບໍ່ເຄີຍເຫັນນະ. ແມ່ນ ເບິ່ງເຮືອນແຕ່ເພິ່ນ ເບິ່ງນັ້ນນີ້ ເຮືອນຢູ່ກໍບໍ່ມີ ໃຜ. ຢ້ານບໍ່ ຫຼືວ່າແນວໃດ? ຍັງຢ້ານ. ເດັກກັນໄປ ຮູ້ກິນຮູ້ໄດ້ ເຮັດກໍບໍ່ໄດ້ກັບເຂົາ. ມັນພື້ນທີ່ບໍ່ມີຫຼາຍບໍ່? ບໍ່ມີ. ບໍ່ມີພື້ນທີ່ເລີຍເນາະ. ມີແຕ່ເຂດສະຫງວນ. ດົງຕັດປ່າບໍ່ໄດ້ຖາງ ທາງນັ້ນມັນບໍ່ໄດ້ເຂົາ. ທຸກປີໄດ້ບໍ່ມີເຂົ້າກິນ ໝົດທຸກປີນີ້ລະເຮັດສວນສາລີ ຕາມແຄມນ້ຳນັ້ນລະ ບ້ານນີ້ລະໄດ້ເຮັດອີກ ລະບໍ່ມີສາລີກິນແລ້ວ. ໂອ້ ຄັນບໍ່ມີສາລີລ້ຽງລະແລ້ວເລີຍເນາະ. ບໍ່ແມ່ນກໍເຕະຈຸແທກທາງ ເຮົາວ່າ ໄດ້ເຮັດນຳຕາມແຄມນ້ຳນີ້ລະບໍ່ມີສາລີ ແຖວພູລະມັນບໍ່ເປັນ. ບໍ່ເປັນເນາະ. ມັນເຮັດລະຮອດ 20 30 ເປົາພຸ້ນ ສາລີ 40 50. ເຮົາໄປພຸ້ນແຫຼະ ໄປຫາຜັກຫຍ້າແຫຼະ ຍັງແມ່ເຮົາກໍກິນນະ. ເຂົ້າບໍ່ມີນ້ຳກິນເລີຍ ຢາກໄປນອນຢູ່ຫັ້ນ. ໄດ້. ຜັກພູແລ້ວ ໄປຮອດພຸ້ນ ຈະວ່ານ້ຳຫົວພູນັ້ນບໍ່ມີເຂົ້າກິນ. ຮອດພຸ້ນແຫຼະ ເວົ້າວ່າຢາກຊື້ລະຮອດຄ່ຳລະບໍ່ໄດ້ຊື້ ມາແຕ່ພຸ້ນ ແຕ່ສະມານະເບິ່ງ. ແຕ່ຈຸນະບ່າວນັ້ນລະ ໄປຮອດພຸ້ນລະ ບໍ່ໄດ້ຖືເຂົ້າໄປເລີຍ ຢາກເຂົ້າ. ໂອ້ ໄປຊື້ທີ່ຕະຫຼາດພຸ້ນ ຢູ່ເຮືອນພວກອັນນັ້ນເບິ່ງ ພວກນ້ຳເບິ່ງ ພວກນ້ຳທີ່ແພງເບິ່ງ. ບໍ່ແມ່ນທຳມະດາເນາະພີ່ນ້ອງ ເພື່ອຊິໄດ້ກິນເຂົ້າກິນນ້ຳ. ໂອ້ຍ ເຂົ້າປົນສາລີເພິ່ນເວົ້າ ເພື່ອຊິໄດ້ກິນເຂົ້າປົນສາລີ. ສາເຫດທີ່ເພິ່ນກິນເຂົ້າປົນໝາກສາລີກະອັນໜຶ່ງກະຍ້ອນວ່າເຂົ້າບໍ່ພໍກິນເນາະ ຜົນຜະລິດເພິ່ນໄດ້ໜ້ອຍ ເພິ່ນຈຶ່ງປູກໝາກສາລີນີ້ມາໄວ້ປົນກັບເຂົ້າ. ອີກຢ່າງໃນຄອບຄົວເພິ່ນກະມີຈຳນວນຄົນທີ່ຫຼາຍ ມີຈຳນວນຄົນຫຼາຍ ໄຮ່ກະມີໜ້ອຍ ຈຶ່ງໄດ້ກິນເຂົ້າປົນໝາກສາລີ. ລົດຊາດຂອງເຂົ້າປົນສາລີກະຖ້າກິນຕອນຮ້ອນໆກະມັນກະຊິມັນໆໜ້ອຍໜຶ່ງ ແຕ່ວ່າຖ້າເວລາທີ່ມັນເຢັນນີ້ມັນກະຈ້ານ ແລ້ວກະແຂງເນາະ. ບ່າວຕຽງນີ້ເຄີຍກິນລະ ເຂົ້າປົນເພິ່ນເນາະ ເຂົ້າປົນໝາກສາລີ. ໂອ້ ເພິ່ນຟັດລະ ທາງນີ້ຟັດ ກຳລັງຟັດເຂົ້າ. ໂອ້ ຮືອນຊານໂຊນທາງແຈປ່າພີ້ ພີ່ນ້ອງ. ເອັດປີເຕີ ຕຳແລ້ວລະຫໍ່ເຂົ້າຫາ. ເອົາ ອີຫຼ້າຄືບໍ່ຕຳ? ໄປໃສ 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 ໄປໃສ? ໂອ້ຍ ຜູ້ສາວກໍພົບແລ້ວ. ນ້ອງບໍ? ລູກເນາະ. ໂອ້ ໃສ່ແດ່ ໃສ່ເສື້ອມັກກະແລັງແດ່. ປ້າ ຢູ່ນີ້ຊິເຫັນຄັກກໍ ເພາະວ່າມັນມີປ່ອງຢ້ຽມເນາະ. ຕຳສາລີເຮົາ ຫຼືຕຳເຂົ້າ? ເຂົ້າກໍຕຳ ສາລີກໍຕຳ. ປໍ ຕຳທັງສອງເລີຍ. ເດ້ ໝາກສາລີນະ ປອກຕຳແລ້ວເນາະ. ຂໍອະນຸຍາດເຂົ້າເດີ. ເຮັດແກງບໍ່ອັນນີ້? ອັນນີ້ເຮັດ ໜຶ້ງເຂົ້າ ຕຽມໜຶ້ງເຂົ້າ. ໂອ້ຍ ຢ່າລົ້ມປ່ອງເດີ. ຜູ້ໃດຂຶ້ນມາກໍຢ່າລົ້ມປ່ອງເດີ. ໂອ້ ຈິດ ກູດຈິດ ບໍ່ກູດນະ. ນີ້ຕົ້ມຫຍັງນີ້? ເຮົາເບິ່ງແດ່ເດີ. ອຶບ ໂອ້ ຕຽມຫຸງເຂົ້ານີ້ຫວາ. ໂອ້ຍ ຮ້ອນ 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 ຮ້ອນ. ມາ ໃຫ້ຕຳນຳບໍ່? ຕຳ ນະ. ປົກກະຕິເຮົາເຄີຍເຫັນແຕ່ຕຳຢູ່ ກອງລ່າງ. ໂອ້ຍ ຕຳຢູ່ເທິງໄດ໋ນີ້ໄດ໋. ມັນຄືທາງບົວລະພາ ມັນມີແຕ່ຕຳຢູ່ລຸ່ມເນາະ. ແມ່ນ. ຕຳປອງ ໃຫ້ໄກ່ຕຳປຶງ. ຫຸງບໍ່? ຫຸງເຂົ້າ. ໂອ້ ເຂົ້າໜຽວນີ້ບໍ່ ຫຼືເຂົ້າເຈົ້າ? ເຂົ້າໜຽວ. ອໍ ຫຸງເຂົ້າໜຽວ. ເອົາລະ ຫຸງເຂົ້າໜຽວໃສ່ໝໍ້. ຈັກຄົນກິນໄດ້? ມີຫ້າຄົນພຸ້ນ. ຫ້າຄົນພຸ້ນແຫຼະ. ລູກອີກເນາະ. ສອງສາມຖ້ວຍພຸ້ນເນາະ. ເຂົາເຈົ້າເນັ້ນເຂົ້າເດ້ທາງນີ້ນະ. ເນັ້ນເຂົ້າກິນ. ກິນແລ້ວນີ້ມັນໄປໄຮ່ແລ້ວເນາະ. ສັກເຂົ້າໄຮ່ບໍ່? ຍັງບໍ່ທັນສັກເລີຍ. ຍັງບໍ່ທັນສັກ. ທາງເຮັດຫົວ ຖ່າຍລຶກຫານາຍສະເໝີໄນ. ລ້າງຫອຍ ມີສາວໆປະຈຳໝູ່ບ້ານ. ບໍ່ແມ່ນຜູ້ເຮົາເຈີເມື່ອຄືນນີ້ບໍ່? ບໍ່ແມ່ນ. ຍັງເມຍເກົ່ານັ້ນນະ ເອົາໃໝ່ເລີຍ. ໂອ້ ສຸກແລ້ວພີ່ນ້ອງເອີຍ ສຸກແລ້ວ ເຂົ້າປົນສາລີນີ້. ດຽວເອີ້ນໝູ່ມາກິນກ່ອນເດີ. ເອີຍ ເຂົ້າປົນສາລີສຸກແລ້ວ. ຈອບຢູ່ເນາະ ຈອບຢູ່ຈ້າ. ມາຈອບເຂົ້າປົນສາລີນີ້. ໂອ້ ຜູ້ດີຊ່ວຍເຂົ້າປົນສາລີ ເບິ່ງດູ ແຂງກຶກໆເລີຍພຸ້ນນະ. ເອົາເບິ່ງດູທີມງານ. ຫອມເນາະ. ໂອ້ ຫອມໆໆ ເຂົ້າປົນສາລີ ເຂົ້າປົນສາລີເດ້. ເໝາະ ເໝາະເໝັງເລີຍນະ ມານີ້ນະ. ໂອ້ ຂາໝູໄວ້ຖ້າເຮົາອີກ. ເບິ່ງພຸ້ນນະ ອັນນີ້ລູກເຈົ້າເບິດບໍ່ນີ້? ເນາະ ລູກເຈົ້າເບິດບໍ່ນີ້? ແມ່ນ ລູກເຮົາ ຫຼານເນາະ. ສຸກແລ້ວ ສຸກແລ້ວ. ອໍ ຜູ້ນີ້ເນາະ ຜູ້ດຽວນີ້ເນາະ. ລູກເຮົາຜູ້ດຽວ. ອັນອົງ ອັນເອົາເງິນໃຫ້ກໍຍັງໃຫ້ຢູ່ຫັ້ນບໍ? ຢາກໄດ້ເງິນອີກເນາະ. ສີຈະແບບບອກເຫຼືອງໆເນາະ ເຫຼືອງນຳສາລີເດ້ນີ້ເດ້. ສາລີ ສາລີຕຳຈົນແຫຼກອີ່ຫຼີໄດ໋. ຍັງຢູ່ບໍ່ໂຕຕຳຫະ? ຊີມ ຂໍຊີມເບິ່ງກ່ອນເດີ ລົດຊາດຊິເປັນຈັ່ງໃດ. ໂຕທີ່ຕຳອັນເຈົ້າເຄິ່ງແລ້ວຫັ້ນນະ ເບິດແລ້ວເນາະ ເອົາໃສ່ນີ້ເບິດເນາະ. ກິນເບິ່ງດູທີມງານ. ຄືບໍ່ໃຫ້ແມ່ເພິ່ນ ຂອງແທ້ ເຂົ້າປຸ້ນສາລີຂອງແທ້. ເປັນຈັ່ງໃດທີມງານ ກິນຄັ້ງແລກ? ກະມັນຈະບໍ່ນຸ້ມ ບໍ່ນຸ້ມກັບຄືເຂົ້າເຮົາທົ່ວໆໄປປານໃດ. ມັນຈະມີອັນສາລີປົນໜ້ອຍເນາະ ມັນຈະອອກ ຄ້າຍໆກັບປົນແປ້ງແມ່ນບໍ່? ແມ່ນໆ ແຕ່ວ່າເຮົາປັ້ນເບິ່ງຕອນມັນຮ້ອນນີ້ຢາກນຸ້ມໆຢູ່ ແຕ່ກໍຍັງມີຄວາມສາກໆຢູ່ ມັນຈະບໍ່ຄືເຂົ້າແບບປົກກະຕິທີ່ເຮົາເຫັນ. ກໍຈຳເປັນຫັ້ນແຫຼະ ເພິ່ນກໍຈັ່ງກິນ. ເວລາເຮົາກິນນີ້ໄດ້ກິນສາລີປົນນຳເລີຍ. ຈຳເປັນນະ. ຈະຄືເຂົ້າຕົ້ມບໍ່? ແມ່ນໆໆ ລົດຊາດອອກຈັ່ງໃດຄືເຂົ້າຕົ້ມ ບໍ່ຄືເຂົ້າເຮົາທົ່ວໄປ. ຄືບ່ອນອັນເຂົ້າແໜບສາລີຫັ້ນນະ ແໜບສາລີຫັ້ນນະ. ແໜບສາລີ ອັນດຽວກັນເລີຍ ຕ່າງແຕ່ເພິ່ນບໍ່ໃສ່ນ້ຳຕານ. ໃສ່ກະທິ ໃສ່ກະທິມັນອັນດຽວກັນເລີຍ. ໃສ່ເກືອຈັກໜ້ອຍຄືຈະມັນເດ້. ຄືອັນນັ້ນກໍໃສ່ກະຕິບເນາະ ໃສ່ກະຕິບຂ້າງໃນເນາະ. ໃສ່ຕິບເລີຍເດ້. ພໍລະ ໄປ ຂອບໃຈເດີ. ເອົາໄວ້ໃຊ່ໄໝ ມັນເຢັນ. ກິນນະ. ບໍ່ ພໍແລ້ວ ຂອບໃຈ ຊິມເບິ່ງໃຫ້ຮູ້ ຂອບໃຈຫຼາຍໆ. ກິນນະ ວ່າລູກເຮົາກໍຍັງຫຼາຍຢູ່ໄດ໋ ເຂົ້າກໍເບິດສ່ຳນີ້ ເຮົາຕຳເບິດເຊົ້າ ກິນນະແມ. ລູກເຕົ້າເຮົາຍັງບໍ່ໄດ້ກິນ. ກິນໃຫ້ອີ່ມໄດ໋. ຄົວຫຍັງ? ໂຕໝູບໍ? ໝູບ້ານນີ້ ອາລິກບ້ານ ອາລິກດົງ ບໍ່ແມ່ນເນາະ? ແມ່ນ. ບໍ່ ອາລິກດົງກັບປ່າເລີຍ. ດົງ ບໍ່ແຫຼະ ດົງ ບ້ານຫວາ? ອາລິກດົງ ອາລິກດົງ. ນັ້ນແຫຼະ. ເອົາໄປກ່ອນເດີ ຂອບໃຈ ຂອບໃຈ. ໂອ້ ພີ່ນ້ອງເອີຍ ນີ້ ດ້ວຍຄວາມຈຳເປັນ ໄປກໍໄດ້ ອຶດເຂົ້າ ອຶດເຂົ້າ ຈັ່ງໄດ້ກິນແບບຊີ້ເນາະ. ຄັນວ່າເລືອກໄດ້ ເພິ່ນກໍຢາກໄດ້ເຂົ້າອ່ອນໆ ງາມໆ ພຸ້ນລະກິນ ແຕ່ເຮັດແນວໃດເນາະ ຊີວິດມັນຕ້ອງສູ້ດີ້ນລົນ. ແລ້ວມື້ເຊົ້ານີ້ເຮົາກໍມາເບິ່ງເພິ່ນຕຳລະ ຕອນນີ້ເຮົາກໍມາເບິ່ງເພິ່ນໜຶ້ງ. ໂອ້ ເອົາທຸກຂັ້ນຕອນເລີຍເນາະ ກັບການທີ່ໃຊ້ຊີວິດຂອງເພິ່ນຫຍຸ້ງຍາກອີ່ຫຼີ ຫຍຸ້ງຍາກ. ຫຼາຍໆທ່ານກໍຄືຊິເຄີຍແຕ່ໄດ້ຍິນ ບໍ່ເຄີຍສຳຜັດ ແຕ່ວ່າຢູ່ບ້ານກໍບົງນີ້ຍັງໄດ້ກິນຢູ່ ເຂົ້າປຸ້ນສາລີ. ກິນດູ ເອົາ ກິນເບິ່ງດູລູກ ກິນເບິ່ງດູນີ້ ແມ່ເພິ່ນປັນເຂົ້າໃຫ້. ເຂົ້າປຸ້ນສາລີ ເປັນຄັ້ງແລກທີ່ໄດ້ເຫັນກັບຕາທ່ານຜູ້ຊົມ ເຂົ້າປຸ້ນສາລີ. ໄປກາງສວນ ເຫັນວ່າສີມືຢູ່ ເພາະວ່າເຂົ້າໜ້ອຍ ເຂົ້າອຶດ ເພິ່ນເລີຍເອົາເຂົ້າມາປຸ້ນສາລີ ຕຳປຸ້ນສາລີ ແລ້ວກໍມາໜຶ້ງໃຫ້ລູກໃຫ້ເຕົ້າກິນ. ບໍ່ມີແນວກິນ ຕຳສາລີກິນ ຖົກເບີ ໜ້າເຮືອນມັນຢູ່ເປັນຢູ່ ມີສາລີປົນຢູ່. ເກັບຜັກຈົນໄດ້ໄຕ່ຄັນໄດຂຶ້ນ. ບໍ່ຊັ້ນໄກ່ກິນບໍ່? ໝູກັດໝູດຸດແລ້ວເນາະ. ເບິ່ງ ຈົນໄດ້ໄຕ່ຄັນໄດ. ໂອ້ ບໍ່ຂຶ້ນເນາະໄກ່ເນາະ ໄກ່ບໍ່ຂຶ້ນເນາະ ສ່ຳນີ້ເນາະ. ຄັນມີໄກ່ຫຼາຍກໍຖືວ່າເອົາມອງຂັ້ນໄວ້ເລີຍ. ກັບມາເຮືອນເພິ່ນອີກຄັ້ງ ຫຼັງຈາກທີ່ບ່າວຕຽງຄຳມາຖ່າຍທຳເພິ່ນເທື່ອໜຶ່ງ ຄຸຍກັບທີມງານ ວິຖີຊົນນະບົດ ບໍ່ແມ່ນນັ້ນບໍ? ໂຕເກົ່າຫັ້ນບໍ? ເອີ ເອົາສະ ບາຍດີ ສະບາຍດີທ່ານຜູ້ຊົມ. ເຈົ້າໄປເພິ່ນກໍປິດ. ໄດ້ຍິນສຽງຕຳເຂົ້າທົ່ວບ້ານເລີຍນະ ຕື່ນມາ ແຕ່ວ່າເຮົາຍ່າງໄປ ຍ່າງໄປມິດອີ່ຫຼີ ບໍ່ມີສຽງເລີຍ. ແມ່ນ ເພິ່ນອາຍເດ້. ໃນເຮືອນຫຼັງນີ້ແຫຼະ ດຽວຊິພາຂຶ້ນ. ຂີ່ລົດໄປ ຂີ່ລົດຈັກ. ສຳພາດເພິ່ນໄໝ? ໄປ ທາງລົດທາງ ໄປກັບສາມີ. ໄປກັບສາມີ. ມາ ເອົ້າ ເປັນຫຍັງຈັ່ງບໍ່ໄປກັບສາມີ? ໄປຜູ້ດຽວ. ຮະ? ບໍ່ມີສາມີ ຍັງໂສດ. ຊື່ຫຍັງ? ຮະ? ຊື່ຫຍັງເກາະ? ອັນນີ້ເພິ່ນກຳລັງຊິໄປໄຮ່ ໄປທາງໃດໄຮ່? ຂີ່ລົດໄປບໍ່? ຂີ່ລົດຈັກໄປ? ໄປທາງໃດ? ບໍ່ແມ່ນບໍ່ ຂີ່ເຮືອໄປ? ໄປທາງພີ້ບໍ່ ທາງສິງທອງບໍ່? ໂອ້ ນາວາ. ນາວາ. ໂອ້ ກະພຸ້ນແຫຼະ ອອກໄປບ້ານໝາກເຟືອງ. ນ້ອງເພິ່ນກຳລັງ ອີກຄືເກົ່າ. ໄປໄຮ່ເນາະ. ເຈົ້າໄປກັບໃຜ? ພາລົດຈັກມາຮັບ ໄປກັບອ້າຍບໍ່? ໂອ້ ເພິ່ນໄປກັບອ້າຍເພິ່ນເນາະ ໝູ່ສາວບ້ານກໍບົງ. ເອົາ ບໍ່ໄດ້ຮຽນແລ້ວ ຄືອອກຊະລະ? ຫຶ? ອອກ ນ້ອງຫຍັງເກາະ? ນ້ອງແຕ? ຮະ? ຊື່ຫຼ້າ. ຫຼ້າ. ນ້ອງຫຼ້າ. ນ້ອງຫຼ້າ. ເອົ້າ ມັນຄືມີແຕ່ເຈີແຕ່ຜູ້ຊື່ຫຼ້າແທ້. ນ້ອງຫຼ້າ. ເບິ່ງຫາມືເຈົ້າ ແມ່ນຫຍັງຕິດນະ? ບ່ອນເຈົ້າງຸ້ມຫູດັງ ແມ່ນຫຍັງຕິດ? ອ້າຍເຫັນດຳໆຢູ່ ເບິ່ງດູ. ອ້າຍຕົວະເຈົ້າຊື່ໆ ຕົວະ. ເອົາຫຍັງແດ່ໄປນີ້? ເອົາເຂົ້າ. ອາຍ. ມີອິນເຕີເນັດບໍ່ຢູ່ບ້ານເຈົ້ານະ? ມີບໍ່? ບໍ່ມີຊ້ຳ. ໄປຫຼິ້ນຢູ່ໃສຊະບັດນີ້? ຫຼິ້ນເນັດຢູ່ໃສ? ບັດແຊັດຫາຜູ້ບ່າວໄດ້ຊະ. ນ້ອງຫຼ້າ ຢູ່ໃສເຮືອນເຈົ້າອັນນີ້? ນີ້ບໍ່ຫຼ້າ? ເຮືອນນ້ອງຫຼັງໃດ? ໂອ້ ສາວທ່າໄພບ້ານ. ເຈົ້າຮູ້ຜູ້ນີ້ບໍ່? ນີ້ໆ ອ້າຍຊິໄປຫາເພິ່ນນີ້ ດຽວຈະເອົາໃຫ້ເບິ່ງ. ເອົາອີ່ຫຼີ ອ້າຍຖາມແດ່ ສາວນີ້ເຈົ້າຮູ້ບໍ່? ໃສວະ? ລາວຊື່ຫຍັງເດີ? ໂອ້ ຄືຫາຍາກແທ້. ເອົ້າ ຊິຫາຍາກແທ້. ນີ້ລະ ນີ້ໆໆ ຈັບເບິ່ງ ນີ້ໆໆ. ບໍ່ຮູ້. ເອົາ ຄົນທ່າໄພບ້ານ. ບໍ່ຮູ້ຈັກເທື່ອ. ເວົ້າໄປ. ອ້າວ ເຈົ້າ ບໍ່ແມ່ນເຈົ້າຮຽນຢູ່ ມ.6 ແລ້ວເຊົາຫວາ? ບໍ່ໄດ້ຮຽນຊ້ຳ. ໂອ້ຍ ຕາມຫາອັນສອງຄົນນີ້ພີ່ນ້ອງ ແຕ່ເພິ່ນບໍ່ຮູ້. ບໍ່ຮູ້ອີ່ຫຼີຫຼືຕັ້ງບໍ່ບອກອ້າຍນີ້? ຮະ? ບໍ່ຮູ້ອີ່ຫຼີຫຼືຕັ້ງບໍ່ບອກອ້າຍ? ບໍ່ຮູ້ອີ່ຫຼີ. ໂອ້ ເອົາ ດຽວເຮົາໄປຖາມເອົາຢູ່ພຸ້ນເລີຍ ເພາະວ່ານ້ອງເພິ່ນວ່າບໍ່ຮູ້ເນາະ. ດຽວເຮົາຊິໄປຖາມເອົາ. ນ້ອງເພິ່ນກໍຍັງອາຍໆເນາະພີ່ນ້ອງ ເພາະວ່າແນວໃດ ເພາະວ່າແຖວນີ້ເຂົາເຈົ້າກໍຈຳນວນໜຶ່ງກໍຊິມີອິນເຕີເນັດແລ້ວ ເພິ່ນກໍໃຊ້ຢູ່ ເພິ່ນກໍເລີຍອາດຈະອາຍໆເນາະ.